ທັກທາຍສະບາຍດີ FC ທຸກທ່ານທຸກຄົນ ທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາ. ຄລິບນີ້ຈະນຳສະເໜີພາເບິ່ງພາຊົມ ກຳລັງຫັ່ນເນື້ອໝູຕອນນີ້. ປ້າເມົາຊິລາຍງານເພີ່ມເຕີມອີກເທື່ອໜຶ່ງໃນຄລິບນີ້ເນາະ ຊິຈັດງານວັນເກີດບໍ່ ຫຼືອີ່ສັງເບິ່ງ ເວົ້າໃໝ່ກ່ອນພີ່ນ້ອງ. ແມ່ສົມມະນັດ ວັນເກີດຂອງເພິ່ນ ເພິ່ນກໍເລີຍລ້ຽງອາຫານເບາະ ເອີ້ນອາຫານເດ້ເນາະເອື້ອຍ. ແມ່ນ. ປາດໂທ້ ເຂົ້າປຽກພີ່ນ້ອງ ເຂົ້າປຽກເສັ້ນ ຕາມຄຳສະເໜີທາງໂຮງຮຽນບ້ານນາຄອງໄຜ່ ເພິ່ນຢາກກິນຕົ້ມເຂົ້າປຽກ ທາງເຮົາກໍເລີຍຈັດເຂົ້າປຽກໄປໃຫ້ແມ່ສົມມະນັດທາງ USA ແລ້ວກໍໄອສະຄຣີມມື້ນີ້ເນາະ ແລ້ວກໍມີທັງອັນເຄ້ກແດ່ ເຄ້ກວັນເກີດເພິ່ນ ມີຜູ້ຮ່ວມກັບເພິ່ນອີກເນາະ. ປ້າເມົາຊິໄປເອົາຊື່ມາແຈ້ງກ່ອນເດີ. ປ້າເມົາຊິແຈ້ງເພີ່ມເຕີມອີກໃນຄລິບນີ້ເນາະ ຍ້ອນຕັ້ງແຕ່ພຸ້ນລະ ວັນທີ 22 ເດືອນ 4 ທີ່ປ້າເມົາໄປເອົາເງິນມາເນາະ ຈຳນວນ 350 ຫຼຽນ ມີຜູ້ຮ່ວມນຳແມ່ສົມມະນັດນີ້ມີຢູ່ສີ່ຄອບຄົວ ແມ່ຈອມສີ ອັດຕະພັນ ຊາວດອນ ອ້າຍວິໄຊ ເອື້ອຍສອນບຸດ ຕິລາດ ພ້ອມຄອບຄົວ 10 ດອນ, ແມ່ຕູ້ເຮືອງ ດາລາຄຳ ພ້ອມຄອບຄົວ 5 ດອນ, ຄອບຄົວທີສີ່ ນາງດາວອນ ເພັດສະມອນ ດາລາຄຳ ພ້ອມຄອບຄົວ 10 ດອນ, ລວມທັງເບິດ 45 ດອນ ມາສົມທົບເຂົ້າກັນກັບແມ່ສົມມະນັດເນາະ ລວມກັນເປັນ 350 ດອນ. ບັດນີ້ເພິ່ນຊິມາແບ່ງໃຫ້ ຖວາຍໃຫ້ຄູບາ 50 ດອນ. ອັນນີ້ແຈ້ງລາຍລະອຽດເນາະ ແຕ່ວ່າຕິດຕາມຊົມຕາມຄລິບເດີ ຕອນຕໍ່ໄປ. ແລ້ວກໍໃຫ້ນັກຮຽນກັບຄູ 50 ດອນເນາະ ແບ່ງກັນ. ແບ່ງກັນນີ້ຄືເພິ່ນກຳນົດມາ ນັກຮຽນນີ້ໃຫ້ຄົນລະ 30 ພັນ ຄູນີ້ໃຫ້ 5 ແສນເນາະ. ນັກຮຽນມີຈຳນວນ 17 ຄົນ ຄູນີ້ຄົນໜຶ່ງເນາະ 5 ແສນກີບ ແລະ ຖ້າມີເສດເຫຼືອກະໃຫ້ປ້າເມົາເອົາໄວ້ໃຊ້ ເພິ່ນວ່າ. ລວມທັງເບິດມັນກະ 1 ລ້ານກັບ 10 ພັນແຫຼະເນາະ ເຫຼືອກະບໍ່ຫຼາຍດອກ. ໄດ້ນ້ຳໂອລ້ຽງຖົງໜຶ່ງຢູ່ບໍ່ ປະມານນັ້ນແຫຼະພີ່ນ້ອງ. ບັດນີ້ໃຫ້ຫຼານປ້າເມົາເນາະ ຊື້ລວມນີ້ແຫຼະ ມາຍິກມາຍ່ອຍ ກະ 50 ຫຼຽນຄືກັນ 150 ຫຼຽນ ເອົາໄປຊື້ເຄ້ກ ແລ້ວກໍນ້ຳດື່ມ ແລ້ວກະເຂົ້າປຽກ ມັນກະມີລູກຊີ້ນນຳເນາະ ຫຼາຍຢ່າງຢູ່ ສ່ວນປະສົມເນາະ ຈຳນວນ 150 ຫຼຽນ. ແຕ່ວ່າຈຸດປະສົງຂອງປ້າເມົາໃນມື້ນີ້ກໍເພີ່ມເຕີມເຂົ້າໄປ ກໍບໍ່ຢາກຊື້ຈອກພລາສຕິກກິນແລ້ວຖິ້ມ ກໍເລີຍຊື້ເອົາຈອກພລາສຕິກທີ່ວ່າກິນແລ້ວກໍເກັບໄວ້ໃຊ້ໄດ້ຫຼາຍປີ ຖ້າເຮົາຮັກສາເນາະ ຊິເອົາໃຫ້ເບິ່ງ. ກໍເງິນໃນຈຳນວນ 150 ນີ້ແຫຼະພີ່ນ້ອງ. ກໍຂອງເຮົາຊິໃຊ້ກໍເຫັນໄປແຈກຍາມໃດກໍຊື້ຕັ້ງແຕ່ພລາສຕິກ ແຖວໜຶ່ງກໍ 18 ພັນ ແຖວໜຶ່ງ 30 ບາດເນາະ. ຄັນເຮົາຊື້ພລາສຕິກແບບອ່ອນໆນະ ກິນເທື່ອດຽວຖິ້ມ 30 ບາດ. ອັນນີ້ກະໂລໜຶ່ງ 100 ກວ່າບາດນີ້ແຫຼະ. ປ້າເມົາຊື້ 2 ໂລ ຊິເອົາໄປໃສ່ໃນວັດຖວາຍເລີຍເນາະ. ກໍເອົາເງິນໃນຈຳນວນນີ້ແຫຼະ ເປັນທີ່ລະລຶກຊະເນາະ ວັນເກີດຂອງແມ່ສົມມະນັດທາງ USA. ຈອກບັກງາມໆໜຶ່ງນີ້ ປ້າເມົາລ້າງມື້ຄືນນີ້ ແຕ່ວ່າສະຕິກເກີຍັງບໍ່ເອົາອອກ. ຈັ່ງໃດເຂົາຊິວ່າບໍ່ແມ່ນຂອງໃໝ່ ຈັ່ງໃດເຂົາຊິວ່າປ້າເມົາມາຕົວະ. ອອກແຕ່ຫ້າງເລີຍ ແຕ່ຮ້ານເລີຍນີ້ ຍັງບໍ່ໄດ້ອອກເດີພີ່ນ້ອງເດີ. ຈຳນວນ 2 ໂລ ນີ້ຄືຮູບໂສມຂອງມັນນີ້ ຈຳນວນ 1 ໂຫຼນີ້ເປັນຊົງແບບນີ້ ຮູບຊົງຂອງມັນ ອັນນີ້ເປັນຊົງແບບນີ້ ງາມ. ນີ້ຊິຖວາຍຢູ່ວັດນະຄອງໄພເນາະ ວັດຄູບາຈອຍ. ອັນນີ້ກໍຂໍອວຍໄຊໃຫ້ພອນເນາະ ທັງວັນເກີດຂອງແມ່ສົມມະນັດ ໃຫ້ມີແຕ່ຄວາມສຸກ ສຸຂະພາບແຂງແຮງ ບຸນຮັກສາ ຄຸນສິນຄຸນທຳຮັກສາ ເທວະດາປົກປ້ອງຄຸ້ມຄອງ ແລ້ວກໍທັງສີ່ຄອບຄົວທີ່ປ້າເມົ້າກ່າວມາເດີ ກໍບຸນຮັກສາເຊັ່ນດຽວກັນ ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ. ຂໍຂອບອົກຂອບໃຈເນາະ ທັງປ້າເມົ້າຜູ້ເປັນສະພານບຸນ ແລ້ວກໍທັງປ້າເມົ້າຜູ້ດຽວກໍຊິເຮັດບໍ່ໄຫວດອກ ກໍຂໍຫາພີ່ຫານ້ອງມາເຮັດນຳ. ປ້ານວນ ປ້ານວນນີ້ເຮືອນຕິດກັນ ປ້ານວນ ຂອບໃຈປ້ານວນ ເອົາກາແຟມາສູ່ກິນ ຂອບໃຈເດີປ້ານວນເດີ. ໂດຍ. ໃຫ້ອາຍຸໝັ້ນຂວັນຍືນ ຢູ່ນຳກັນໄປດົນໆ. ແລ້ວກໍຫາທາງສາວຫຼັ່ງແດ່ ສາວຫຼັ່ງນີ້ທັງພາໄປຊື້ເຄື່ອງມື້ວານນີ້ ແລ້ວກໍຊິທັງພາໄປອີກໄດ໋ພີ່ນ້ອງເນາະ. ສາວຫຼັ່ງມື້ນີ້ ມື້ວານນີ້ໄປປາກຊ່ອງຊື້ຂອງເຂົ້າໄປໃນເມືອງວານນີ້ ແລ້ວກໍມື້ກ່ອນນີ້ກໍຂໍຕິດລົດໄປນຳເພິ່ນ ໄປເອົາເງິນກັນເນາະ ໄປນຳສາວຫຼັ່ງບໍ ໂອ້ຍ ຈຳໄດ້ແດ່ບໍ່ໄດ້ແດ່ ຫຼົງໜ້າຫຼົງຫຼັງປ້າເມົ້າກໍ ເພາະວ່າໄປຍາມໃດກໍອີແພງພວງໄປນຳກັນ ມັນລະຫຼົງ. ໃນສອງຄົນນີ້ແຫຼະອາໄສເພິ່ນ ເພິ່ນມີລົດເດ້. ປ້າເມົ້າບໍ່ມີລົດ ມີແຕ່ຄວາມເວົ້າຫຼາຍໆນີ້ແຫຼະ. ແລ້ວກໍຫາສາວຫຼັ່ງໄປມື້ນີ້ ແລ້ວກໍແມ່ກອງມາແດ່ ສາວແພງແດ່. ດຽວຊິໂທແຊັດຫາບ່າວແພງກ່ອນ ຊິຊວນບ່າວແພງວ່າຊິສະດວກບໍ່ ຄັນເພິ່ນສະດວກກໍໄປເນາະ. ດຽວກໍຊິຕຽມຈອກໃສ່ຖົງໄວ້ບັດນີ້. ຂໍຂອບອົກຂອບໃຈໄປທາງຄູບາອາຈານ ຄືຄູບາຈອຍເນາະ ທີ່ຮູ້ແມ່ສົມມະນັດກໍຮູ້ນຳເພິ່ນຫັ້ນແຫຼະເນາະ ນຳຄູບາຈອຍຫັ້ນແຫຼະ ເປັນແມ່ຮັກຂອງເພິ່ນ. ຂອບອົກຂອບໃຈຫຼາຍໆ ໃຫ້ສຸຂະພາບແຂງແຮງ. ເຈັບປວດກໍຂໍໃຫ້ຊ່ວງໃຫ້ເຊົາ. ເພິ່ນບໍ່ຄ່ອຍສະບາຍປານໃດພີ່ນ້ອງຊ່ວງນີ້. ຂໍໃຫ້ສິນທຳຮັກສາ ໃຫ້ນຳຄວາມສຸກຄວາມຈະເລີນມາສູ່ໂຕ ພົບພໍ້ແຕ່ສິ່ງດີໆເນາະ. ອວຍພອນໃຫ້ຄູບາອາຈານກໍບໍ່ຄ່ອງປານໃດ ເພາະວ່າຖະໜັດແຕ່ໄປຂໍພອນນຳເພິ່ນ. ມີແຕ່ເພິ່ນໃຫ້ພອນ ຮັບແຕ່ພອນມາ ແບກມາ ຫາບມາ ອັນພອນນະ ຫາບໃສ່ຫູນີ້ແຫຼະ ມາຟັງມ່ວນໆ ແລ້ວກໍມາ. ບັດຊິໃຫ້ພອນເພິ່ນບໍ່ໃຫ້ບໍ່ເປັນຕິບາດນີ້. ມີແຕ່ຂໍໃຫ້ສຸຂະພາບເພິ່ນແຂງແຮງ ໃຫ້ສິນທຳຮັກສາເພິ່ນເນາະ ເພິ່ນຢູ່ໃນສິນໃນທຳ. ໃຫ້ຢູ່ນຳພະພຸດທະສາສະໜາໄປດົນໆ ນານໆ ເນາະ. ໃຫ້ແມ່ອອກໄດ້ເພິ່ງບາລະມີເພິ່ນ. ໃຜເດ້ແຊັດມາຫາຕິ່ງໂລດ ບໍ່ແມ່ນສາວຫຼັ່ງບໍ? ຟັງປ້າເມົ້າບັນຍາຍ ແລ້ວກໍຟັງ ແລ້ວກໍເບິ່ງພາບປ້ານວນ ປ້ານວນຫັນໝູ ພີ່ນ້ອງເອີຍ. ຜູ້ສາວຫັນໝູ ຜູ້ສາວເຫຼືອໜ້ອຍ ຈັກຮຸບສິ້ນຫຼືບໍ່ດອກ ຜູ້ນີ້ກໍງະຄືກັນ ຜູ້ຖ່າຍນີ້ກະ. ແລ້ວກໍຊື້ອັນນັ້ນນຳມື້ນີ້ເນາະ ອາຫານນະ ຕິດຕາມຊົມນະ. ປ້າເມົ້າຊື້ກຸ້ງມານຳ ກຸ້ງເພິ່ນເຮັດກຸ້ງແຊ່ນ້ຳປາ ຄິດໄວ້ວ່າຊິເອົາໄປຖວາຍຄູບາແດ່ ແລ້ວກໍຕົ້ມນ້ຳຊຸບ ຕົ້ມນ້ຳຊຸບສ່ວນໜຶ່ງໄປນຳ ເພາະວ່າມັນເປັນຂາໝູຫັ້ນນະ. ດຽວຢາກໃຫ້ມັນເປື່ອຍ ແລ້ວຄ້ຽວໄວ້ ຄ້ຽວໄປນຳ. ພື່ອເຮົາເດີນທາງໄປເນາະ ເພື່ອຜູ້ຊ້າ ສາວຫຼັ່ງ ເພາະວ່າສາວຫຼັ່ງຊິຍາກແດ່ ເພາະວ່າເຮືອນກໍຂາຍຂອງ ແລ້ວກໍລູກອີກສອງຄົນ ແລະແມ່ໃຫຍ່ອີກ ຕ້ອງເຮັດກິນໃຫ້ແມ່ໃຫຍ່ກ່ອນ ຈັ່ງໄປໄດ້. ປ້າເມົ້າກໍເລີຍໃຊ້ເວລາທີ່ມັນມີນີ້ ຄ້ຽວອັນຂາໝູໄວ້ກ່ອນນີ້ເນາະ. ເມື່ອວານນີ້ປ້າເມົ້າລືມຊື້ກະດູກໄປເໝົາຕັ້ງແຕ່ຊີ້ນກັບສາມຊັ້ນມາ ນີ້ກໍເລີຍໃຫ້ນ້ອງບູມ ນ້ອງບູມເປັນຜູ້ຊ່ວຍໄປຊື້ເຊົ້ານີ້. ນ້ອງບູມຊື້ມາສົ່ງໃຫ້. ຂອບໃຈຫຼານສາວ. ແລ້ວກໍຊິຕຸນໄວ້ໃຫ້ມັນເປື່ອຍ ຕົ້ມໃສ່ຫົວໄຊເທົາຫອມໆນຳ. ຕ້ອງເຕີມຖ່ານອີກຢູ່ບໍ່ເອື້ອຍ ຫຼືໃຫ້ມັນອ່ອມໆໄວ້ນີ້ບໍ່ເອື້ອຍ? ອ່ອມໆເນາະ. ຄລິບນີ້ປ້າເມົ້າຊິຈົບໄວ້ສ່ຳນີ້ກ່ອນເດີ. ຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ປ້າເມົ້າແດ່ເນາະ ຊິໄດ້ທຳຄລິບຕໍ່ໄປເລື້ອຍໆ. ຂໍໃຫ້ທຸກຄົນມີແຕ່ຄວາມສຸກ. ຂໍອວຍໄຊໃຫ້ພອນ ພິເສດກໍແມ່ສົມມະນັດເນາະ ແລ້ວກໍທັງສີ່ຄອບຄົວ ທັງເອື້ອຍທັງອ້າຍ ແລ້ວກໍທັງທ່ານຜູ້ຊົມນຳເດີ ຜູ້ຊົມຄລິບ ແລ້ວກໍທ່ານຜູ້ໃຫຍ່ໃຈບຸນ ເອື້ອຍອ້າຍ ນ້ອງຍິງນ້ອງຊາຍ ເບິດສູ່ຜູ້ສູ່ຄົນ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເບິດສູ່ຜູ້ສູ່ຄົນ. ສະບາຍດີ.